ໂຕ ເຮັດໃຫຍ່ອະລັງການອີ່ຫຼີ ອັນນີ້ພາຂວັນອັນນີ້ເນາະ. ໂອ້ ແຕ່ວ່າແຕ່ເຮັດແຮງແທ້ນີ້ ເຮັດຊ່ຳເຂົາຊິເອົາຜົວເອົາເມຍອີ່ຫຼີນີ້. ໂອ້ ໂດຍ ສະບາຍດີເດີເບິດທຸກຄົນ. ສະບາຍດີ ສະບາຍດີ. ໂອ້ ມີແຕ່ຜູ້ເຖົ້າຜູ້ແກ່ບ້ານເມືອງເນາະ. ໂອ້ ຈັດ ຍັງບໍ່ໄດ້ຄັນໄດທາງນີ້ບໍ່ ຊ່າງເຕາະ? ໂດຍ. ນັ້ນແຫຼະ ຂ້ອຍເວົ້າຄັນເຮັດ ພີ່ນ້ອງເອີຍ ດຽວຊື້ເຄື່ອງເຂົ້າມາກະ ນີ້ເດ້ ນ້ຳຫວານ ນ້ຳເປົ່າ ແລະນ້ຳແຂງແດ່ ຊ່າງເຕາະເອີຍ. ຄົນໄປຂຶ້ນໄວ້ຢູ່ເທິງນັ້ນແຫຼະ. ແລ້ວກໍເຂົ້າສານ 50 ໂລ. ໂອ້ ໜຶ່ງກະສອບ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ນະ ພີ່ນ້ອງເອີຍ ໂດຍ ກາບສະບາຍດີພີ່ນ້ອງ FC ເບິດສຸຜູ້ສຸຄົນ. ມື້ນີ້ກໍມື້ສັນວັນດີ ຂຶ້ນເຮືອນປ້າແຕວມາຜູກແຂນເນາະ ເຮືອນໃໝ່ ແລ້ວກໍຄືເພິ່ນກຳລັງກະກຽມຕຽມເຮັດກິນຢູ່ພີ່ນ້ອງເອີຍເນາະ ເພາະວ່າເຮົາໄດ້ອັນ ໃຫ້ເພິ່ນຊື້ຊີ້ນງົວ ເພິ່ນກຳລັງຊອຍຢູ່ ແລ້ວກະເຮົາຊື້ເຂົ້າມາໃຫ້ເພິ່ນແດ່ສອບໜຶ່ງ ແລ້ວກະນ້ຳໃນ ນ້ຳແຂງ ນ້ຳສົ້ມ ນ້ຳຫວານ ນ້ຳດື່ມແຫຼະພີ່ນ້ອງເນາະ. ເງິນເອື້ອຍຈູລີເພິ່ນໃຫ້ມາກະ 2 ລ້ານ ກໍພໍດີເບິດ ພໍດີພີ່ນ້ອງເອີຍເນາະ. ໄປພີ່ນ້ອງໄປເບິ່ງກ່ອນ ແມ່ຜູ້ຄົນກໍມາຫຼາຍແລ້ວພີ່ນ້ອງເອີຍ ແຕ່ວ່າຍັງທີມງານກຳລັງຕາມມາ. ບ່າວວຽງໄຊ ບ່າວແພດກຳລັງຕາມມາພີ່ນ້ອງເອີຍເນາະ ແຕ່ວ່າບ່າວໂອລິກັບບ່າວຈ່ອຍຢູ່ໃນລົດແລ້ວ ເພິ່ນບໍ່ທັນລົງຈາກລົດສອງຄົນນະ. ດຽວເຮົາໄປເບິ່ງສຳຫຼວດເບິ່ງກ່ອນເນາະ ໄປ. ໂອ້ ອັນນີ້ຫ້ອງປ້າ ອັນຫ້ອງປ້າວອນ ແລ້ວ ແລ້ວ ອັນນີ້ພີ່ນ້ອງເອີຍ ຍັງບໍ່ພໍປານໃດ ຍັງ ນັ້ນເດ້ ເພິ່ນຕີຫ້ອງຮອບຮຽບຮ້ອຍ ກໍນອນງ່າຍແລ້ວອັນນີ້. ໄປ ໄປ ໄປເບິ່ງພີ່ນ້ອງເອີຍ ນັ້ນເດ້ ໂຕ ຄົນຫຼາຍອີ່ຫຼີນີ້ ນັ່ງເຕັມເດີ່ນຢູ່ພີ່ນ້ອງ ແມ່ນເບິດບ້ານບໍ່ອັນນີ້? ພໍບໍ່ນໍບາດນີ້ ເພິ່ນເຮັດກິນເຮັດຢູ່ ຕົ້ມປາແດ່ ລາບງົວແດ່ບໍ່? ສະບາຍດີນ້ອງ ໃຊ້ຊ່າງຕໍ່ນະ ມານີ້ແດ່ ພີ່ນ້ອງເອີຍ ດຽວຊື້ເຄື່ອງເຂົ້າມາກະ ນີ້ເດ້ ນ້ຳຫວານ ນ້ຳເປົ່າ ແລະນ້ຳແຂງແດ່ ຊ່າງຕໍ່ເອີຍ. ຄົນໄປຂຶ້ນໄວ້ຢູ່ເທິງນັ້ນແຫຼະ. ແລ້ວກໍເຂົ້າສານ 50 ໂລ. ໂອ້ ໜຶ່ງກະສອບ. ນ້ຳແຂງ. ໂອ້ ຄົນຫຼາຍແທ້ ເພິ່ນຍັງບໍ່ທັນເລີ່ມພິທີຊ້ຳເດ້ນີ້ ພີ່ນ້ອງເອີຍ ສວາຍເຕີບລະ ປາດຕະ. ເອົາເດ້ ຕັດພາບມາເບິ່ງທາງດ້ານແມ່ຄົວເຮືອນຊານກ່ອນ ເພິ່ນຄືວ່າຍັງບໍ່ໄດ້ແນວໃດ ຄືມີແຕ່ຜູ້ບໍ່ລຸຍບໍ່ລອຍຢູ່ ສ່ຳນາງເອກຮອລລີວູດແຕ່ລະຄົນ. ສະບາຍດີເດີ. ໂອ້ ແມ່ຄົວຄືມີແຕ່ຜູ້ບໍ່ລຸຍບໍ່ລອຍຢູ່ແທ້ມື້ນີ້. ປາດໂທ້ ໜ້າຕາບໍ່ທັນແຕ່ງ ຍັງບໍ່ແລ້ວເນາະ. ເຮົາແຕ່ງເຜື່ອເຈົ້າລະເດ້. ເບິ່ງ ຂຶ້ນເບິ່ງທາງເທິງກັນ. ເພິ່ນຫາມເຂົ້າຂຶ້ນ ພີ່ນ້ອງເອີຍ. ນ້ຳແຂງກໍບໍ່ເອົາ ພີ່ນ້ອຍກໍໄດ້. ອ່ະ ພີ່ ອ່ະ ນ້ຳແຂງອັນນີ້. ຄັນໄດດ້ານດຽວ ເຫັນແບບນີ້ແລ້ວ ຍັງບໍ່ທັນໄດ້ເຮັດດ້ານນັ້ນ. ກໍຕົວລາວເທພື້ນຮຽບຮ້ອຍແລ້ວ ສະອາດບາດນະ ກວ້າງເນາະນີ້ ບັກງາມໆ. ເທວານນີ້ຄືແຫ້ງໄວແທ້ເນາະ. ໂອ້ຍ ແຫ້ງໄວແລ້ວ ຄືວ່າຫາກະເທວານນີ້ ເທແລ້ວ ເຫັນເນາະ ສະອາດຫູສະອາດຕາຂະໜາດບາດນະ. ເບິ່ງກ່ອນ ນີ້ພີ່ນ້ອງ ຄ່ຳແລ້ວ ຫາໂຕະຫີນອ່ອນມາເດີລຸງເດີ. ຕັ້ງນີ້ນັ່ງກິນກາແຟຄືຊິຄັກ. ຕັ້ງວາງນີ້ເນາະ ຄັກເນາະ ຄືເຮັດຄັກແທ້ນີ້. ແລ້ວມາເປັນຊ່າງເຮີ້ຍເນາະ. ກໍດູດີແລ້ວເຮັດແບບນີ້. ເບິ່ງ ຂ້ອຍຂຶ້ນເທິງກ່ອນເດີ ໜ້ອຍໜຶ່ງ. ປາດໂທ້ ເຮັດໃຫຍ່ອະລັງການອີ່ຫຼີ ອັນນີ້ພາຂວັນອັນນີ້ເນາະ. ໂອ້ ແຕ່ວ່າແຕ່ເຮັດແຮງແທ້ນີ້ ເຮັດຊ່ຳເຂົາຊິເອົາຜົວເອົາເມຍອີ່ຫຼີນີ້. ໂອ້ ໂດຍ ສະບາຍດີເດີເບິດທຸກຄົນ. ສະບາຍດີ ສະບາຍດີ. ໂອ້ ມີແຕ່ຜູ້ເຖົ້າຜູ້ແກ່ບ້ານເມືອງເນາະ. ໂອ້ ຈັດ ຍັງບໍ່ໄດ້ຄັນໄດທາງນີ້ບໍ່ ຊ່າງເຕາະ? ໂດຍ ນັ້ນແຫຼະ ຂ້ອຍເວົ້າ ຄັນເຮັດ ດຽວສັ່ງເຂົາໄມ້ເຂົາມາເຮັດບັນໄດພ້ອມເນາະ. ໂດຍ ມາເຮັດຮາວນີ້ ມຶງເຮັດ ຊິເຮັດຢູ່ບໍ່? ໂດຍ ເຮັດ. ໂດຍ ສະບາຍດີ. ໂດຍ ໂດຍ. ຊັ້ນກໍໄດ້ຂຶ້ນລະ ແຂກຜູ້ຄົນເຕັມທັງນັ້ນ. ແມ່ນແຫຼະ ເນາະ ນະ. ເປັນແນວໃດ ດົນແທ້ບໍ່ເລີ່ມພິທີນີ້? ບໍ່ ປ້າແຕ້ວ ອີກດົນບໍ່ເລີ່ມພິທີຂຶ້ນນີ້? ແລ້ວວຽກກ່ອນເນາະ. ເອົາ ຈັດການເລີຍເດີ ຊ່າງເຕາະ ມີຫຍັງກໍໄດ້. ຄົນຫຼາຍ. ຄົນຫຼາຍອີ່ຫຼີອັນນີ້. ເປັນຈັ່ງໃດຊ່າງເຕາະ ບອກເບິດບ້ານບໍ່ດຽວນີ້ ຄືຫຼາຍແທ້? ກໍບໍ່ໄດ້ເບິດດອກ ແຕ່ວ່າກໍ ດ້ວຍຄວາມດີໃຈແຮງເນາະ ເຮັດບໍ່? ໂດຍ ເຮັດອະລັງການອີ່ຫຼີອັນນີ້ ໃຫ້ເພິ່ນປະກາດໂລດ ຜູ້ໃຫຍ່ໃຈດີເຮັດຢູ່ຕ່າງປະເທດນີ້ ເປັນເອື້ອຍຈູລີ ຊິໃຫ້ປ້າແຕວບອກໂລດ. ໂດຍ ບອກອ້າຍນ້ອງໃນບ້ານນະ. ໂດຍ. ດຽວຂ້ອຍລົງລ່າງກ່ອນເດີ. ຕ້ອງເລັ່ງເຮັດເດ້ລຸງເອີຍ ຄັນໄດທາງນີ້ນະມັນຍ່າງຜ່ານ. ວ້າວ ອັນນີ້ພີ່ນ້ອງກໍສະຫຼອງດ້ວຍຄວາມດີໃຈ. ອັນນີ້ເຮົາສັ່ງອັນແຮ່ຊາຍເຂົາມາເທມື້ວານນີ້ ລາວເຮັດລຽບຮ້ອຍພໍດີ. ນີ້ ແບບກ້ຽງໆງາມໆ ລາວເຮັດ. ສະອາດຫູສະອາດຕາ ຄັນໃນອະນາຄົດລາວຫາເງິນຫາຄຳໄດ້ ເທກະລຸ່ມກະລ່າງພ້ອມນີ້ ແຕ່ຊິຕຶງໆຢູ່ເຮືອນບາດນີ້ພີ່ນ້ອງເອີຍ. ຢ່າງຄອນມັນກະອອກຍາວເດ້ ມັນຢູ່ໄດ້ສະບາຍ. ເບິ່ງ ເຮົາຊິຂຶ້ນນັ່ງຖ້າຢູ່ລົດກ່ອນພີ່ນ້ອງເອີຍ ເພາະວ່າເພິ່ນຍັງກະກຽມຕຽມທຳພິທີຍັງບໍ່ທັນແລ້ວເນາະພີ່ນ້ອງ. ທີມງານເຮົາກໍນັ່ງຖ້າຢູ່ລົດ. ອັນເດ ສຳບາຍດີ. ປົດອັນນີ້ແດ່ບ່າວຈ້ອຍ ປົດອັນນີ້ລະໄພມັນນີ້ນະ. ປົດເຮັດຫຍັງ? ເອົາ ຂ້ອຍກໍຊິຂຶ້ນນຳເນາະ ດຽວມັນຮ້ອນ. ແປັບຊິຂັບໄປ. ຮະ? ເອົາ ຫຍັບເຂົ້າມາປະຕູນະບ່າວຈ້ອຍ. ອາຍຄົນເດ້ ຄົນຫຼາຍແບບນີ້. ພໍ່ແພດມາແລ້ວ. ລັອກ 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 ພໍ່ແພດມາຮອດແລ້ວພຸ້ນ. ລັອກຕາພໍ່ແພດ. ວ້າໂຕ ເຮັດໃຫຍ່ອະລັງການອີ່ຫຼີບ່າວຈ້ອຍ. ຮະ? ພາຂວັນບັກໃຫຍ່ກວ່າຮອດເຂົາເອົາຜົວເອົາເມຍ. ລາວດີໃຈແຮງອີ່ຫຼີນີ້ເນາະ ບ່າວອີ່ຫຼີ. ມີຜູ້ສາວບໍ່? ຮະ? ມີຜູ້ສາວບໍ່? ມີຢູ່ດອກ. ຊິໃຫ້ບ່າວຈ້ອຍລົງໄປທັກທາຍນີ້. ມັນກໍອັນນັ້ນໂພດດອກ ຖືວ່າ ອະລັງການເດ ງານຊ້າງ ງານຊ້າງ. ໜ້າຊິພໍຢູ່ດອກຊີ້ນ ເພາະວ່າລາວເອົາປານຳເນາະ ບ່າວຈ້ອຍ. ໂອ້ ຄືແທ້ບ່າວຈ້ອຍຂັບລົດນີ້. ຄືວ່າສອນເພິ່ນກິນນີ້. ສອນວ່າໃດ? ເດ້ ບອກໃຫ້ເພິ່ນຢຽບຄາແລ້ວຈັ່ງໃສ່ເກຍ ບອກ ຢຽບເຂົ້າໄປ. ນີ້ ເພິ່ນອັນນັ້ນໄວ້ບໍ່? ເກຍສອງເດ້ ວ່າໄດ້ໄປ ຂ້ອຍສອນ. ເກຍສາມເດ້ ເຈົ້າຢຽບຄາເຂົ້າ ຢຽບເຂົ້າ ຍົກໄປເກຍສາມ. ຢ່າຫຼິ້ນນະ ເກຍຂອງຂ້ອຍຊິລອຍແລ້ວບ່າວຈ້ອຍ. ເກຍສີ່ບັດນີ້ ດຶງຄືນ. ເກຍຫ້າເດ້. ໄຂເອົາພໍ່ແພດໄດ້ໄໝ ພໍ່ແພດເຄາະ. ເອົາ ເກຍຫ້ານີ້ເຈົ້າຕ້ອງເອົາມາໃຫ້ມັນວ່າງກ່ອນ ແລ້ວຈັ່ງຍົກມາທາງນີ້ ຈັ່ງຍົກໄປນີ້. ເອົ້າ ມາເຄາະປະຕູເຮັດຫຍັງນະ? ໄຂ ມັນບໍ່ໄດ້ເປັນເລີຍ. ໄຂໄດ້ໄໝ? ໄຂພ້ອມ ລັອກມັນໄວ້ຢູ່ນອກແລ້ວ. ໄຂມາພ້ອມ ໄຂໄດ້ໄໝ? ບໍ່ໄຂໃສ່ກັນວ່າດຽວນີ້. ປົດໄວ້ ປົດອັນນີ້ລະໄພໃຫ້ ຊິຂັບລົດນີ້. ບ່າວຈ້ອຍຂັບລົດແລ້ວຊິອອກລົດ. ນັ່ງຢູ່ນີ້. ຂັບລົດ. ຮະ? ນັ່ງຢູ່. ເອົ້າ ສະບາຍດີ. ນັ່ງຖ້າເພິ່ນທຳພິທີ. ຈະໄດ້ບ່າວຈ້ອຍຄືບໍ່ຊວນຂ້ອຍເລີຍມື້ນີ້. ຊວນຕາຍ ຍັງໂທຫາບໍ່ໄດ້ຢາກຫຼັບ. ນັ້ນເລີຍ ບ່າວຈ້ອຍເດືອດ. ມື້ນີ້ເພິ່ນຂັບລົດ ເພິ່ນຈະໄປຊື້ລົດ ເພິ່ນຮຽນນີ້. ຂີ່ນຳແດ່ເດີ. ຈະເພິ່ນເຮັດຫຍັງວະ ຈັ່ງບໍ່ພຽງກັນນະ? ຕ້ອງໃສ່ແຜ່ນໜຶ່ງເນາະ ບ່າວຈ້ອຍ. ຂ້າງລ່າງເລີຍບໍ່? ຕ້ອງລອງອີກແຜ່ນ. ພໍດີແລ້ວອາກາດ. ລົງໄປນັ່ງຢູ່ເທິງເຮືອນຈັບເຈືອນະ ໄປເຮີ້ຍ ໄປນັ່ງກິນນ້ຳກິນໃນ ເຮັດຫຍັງ ເຮັດຫຍັງອັນນີ້ນະ? ວ່າງ ມັນວ່າງທາງນັ້ນໄປ. ມັນບໍ່ຄືເດ້ນີ້. ໄປ ໄປ ໄປເນາະ ບ່າວແພດ ໄປເຮົາ. ຊິເປີດຄລິບ ຈັກໜ້ອຍຄ່ອຍ ແລັບ ລອກຕັນເລີຍເດ້ເນາະ ພໍ່ແພດ. ຕ້ອງໃຫ້ເຂົາລົງມາ. ມາ ມາ ຂຶ້ນມາແຈກເງິນກັນ ມາ ກຸນແຈມາ ຂ້ອຍຊິຂັບໄປ. ເງິນມາໃຫ້ມັນແຈກ ອັດຕັນເລີຍ. ໄປ ຂຶ້ນນັ່ງຢູ່ເທິງພຸ້ນເຮົາ. ໂອ້ ທາງນັ້ນ ຂຶ້ນເທິງລາຄາພຸ້ນ. ຢູ່ວ່າດອກ ບໍ່ແມ່ນນົກ ທັງເວົ້າໄປທົ່ວຢູ່ຫັ້ນ ບັງອະໄພເນາະ. ຖ່າຍຄລິບບໍ່ດຽວນີ້ນະ? ຖ່າຍແລ້ວ. ສະບາຍດີເດີ. ມາຂຶ້ນຫຼັງຄາກໍໄດ້ ຄັນຕົວເອງເຮັດນະ. ບໍ່ໄດ້ ປ່ຽນລູກຕິ່ງ ຍັງ ອັນນັ້ນເຮັດບໍ່? ສັ່ງຢູ່ ອ້າຍນ້ອຍກຳລັງສ່ຽນຢູ່. ຂ້ອຍສັ່ງລູກຕິ່ງ ແລ້ວກໍຮາວໄມ້ບັນໄດເຂົ້າມາທາງນັ້ນ. ດຽວເພິ່ນນັ້ນເຮັດແລ້ວຊິໃຫ້ເພິ່ນມາສົ່ງ ແລ້ວທາສີໃຫ້ປ່ຽນສີ ສີ ເອົາສີໄມ້. ຂ້ອຍຈະປ່ຽນສີໄມ້ໃສ່ລູກຕິ່ງໃຫ້ລະ ໃຫ້ມັນດູດີກວ່ານີ້ນະ. ອັນນີ້ມັນສີແດງໂພດ. ແມ່ນໆ ແຕ່ວ່າມັນແລ້ວທົ່ວແລ້ວ. ບໍ່ແລ້ວ ຂ້ອຍກໍໂມ້ຄືກັນ. ເອົາ ພີ່ນ້ອງ ຊິໄດ້ຂຶ້ນນັ່ງຢູ່ເທິງເຮືອນເທິງຊານ ນັ່ງກິນນ້ຳກິນໃນກ່ອນບາດນີ້. ໄປ ຂ້ອຍຂຶ້ນນັ່ງຖ້າເດີ. ຊວນເອົາເດີ ພວກຢູ່ໃນລົດນະ ຊັ້ນຂ້ອຍລັອກຕັນເບິດເດ້. ຂ້ອຍບໍ່ໃຫ້ອອກມາຈັກຄົນເດ້. ແຕ່ວ່າໄດ້ຮ້ອງໄຫ້ທຳໄຫ້ຢູ່ນະ ບໍ່ໄດ້ຍິນນະເນາະ. ໂດຍ ໂດຍ ໂດຍ. ໂຕ ພີ່ນ້ອງເອີຍ ອັນເດີ ຂ້ອຍລະວ່າຄົນຊິບໍ່ຫຼາຍປານນີ້ເດ້. ເອົານ້ຳຫ້າຫົກແພັກ ນ້ຳເຂົ້າມາ ແລ້ວກະນ້ຳສົ້ມນ້ຳຂຽວນະສອງວ່າ ຂ້ອຍຊື້ເຂົ້າມາ ມັນກໍເບິດງົບຊ່ຳນັ້ນລະພີ່ນ້ອງ. ເປັນໄດ? ອ້າວ ນີ້ລະພີ່ນ້ອງ ພິທີກໍໄດ້ ເຖົ້າຜູ້ແກ່ເພິ່ນກໍໄດ້ ພວກເຮົາຍັງບໍ່ມີເວລາຄຸຍກັບປ້າແຕວເນາະ. ເອົາເປັນວ່າໃນຄລິບຕໍ່ໄປ ເລີ່ມພິທີເຮົາຈັ່ງຊິອັນນັ້ນພີ່ນ້ອງເອີຍ ຊິວ່າ ຈັ່ງຊິຖ່າຍໃຫ້ເອື້ອຍຈີລີເບິ່ງຈົບເຈືອ. ຄລິບນີ້ຖ່າຍຄ່າວໆ ລາດໆ ເບິ່ງກ່ອນພີ່ນ້ອງເອີຍ. ໂອ້ ທາງນັ້ນທາງລຸ່ມທາງລ່າງກຳລັງຈັດການ. ອັນນີ້ນ້ອງດຳ ຫຼານປ້າແຕວ ຄັນຊິເອົາປ້າແຕວມາສຳພາດ ລາວກໍຍັງກະທຶກຢູ່. ຕົ້ມປາແດ່ ລາບງົວແດ່ ຖືວ່າລາວດີໃຈແຮງອີ່ຫຼີ. ຖ້າຖ່າຍລາວ ເພິ່ນຊິເຮັດແນວໃດກັບຜູ້ໃຫຍ່ ເພິ່ນວ່າເພິ່ນມີແນວຊິແຕ່ງຮ້ອງໃສ່ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເຮັດເຮືອນເຮັດຊານ ເພິ່ນວ່າ ປ້າແຕວເວົ້າ. ແຕ່ເພິ່ນຊິມີແນວໃດກໍຖ້າເບິ່ງນຳກັນໃນຄລິບຕໍ່ໄປເດີພີ່ນ້ອງເດີ ເນາະ. ໂອ້ ລາວຫັກມາແລ້ວ. ໃບຄຳນັ້ນເອົາໂລດ. ເອົາມາ ເອົາມາ. ໂອເຄ ບາດນີ້ ຄລິບນີ້ກໍຊິຈົບຄລິບພຽງເທົ່ານີ້ລະພີ່ນ້ອງ. ຄລິບໜ້າຈັ່ງວ່າກັນໃໝ່.